ເດີ ລະວັງເດີ. ເປັນແນວໃດ ໄດ້ບໍ່? ເປັນແຕ່ກະຮອກເດ້ ທາງອັນນັ້ນ. ເວລາເຮົາເຂົ້າປ່ານະ ເວລາເຮົາຫາຟືນ ແບບວ່າມັນມີຝົນຕົກຫັ້ນ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈແກ່ບ່າວເຕີມນະ. ກະສຳລັບ EP ນີ້ນະທຸກຄົນ ກະເປັນ EP ທີ່ຕໍ່ຈາກ EP ມື້ວານນີ້ EP ທີ່ເຮົາອຳລາຈາກທີ່ພັກນີ້ນະທຸກຄົນ. ແຕ່ວ່າດຽວນີ້ເຮົາກະຢາກອອກຈາກທີ່ນີ້ ກະເຮົາໄປຂຶ້ນພູອັນນີ້ ໄປຮອດພຸ້ນເລີຍ ແລະ ຈະມີເສັ້ນທາງຂອງຊາວບ້ານໄປຫາອາຫານການກິນ ກະເຮົາກະຢາກເດີນຕາມທາງນັ້ນນະທຸກຄົນ. ແລະ ເຮົາກະຢາກອອກຈາກສະຖານທີ່ນີ້ນະທຸກຄົນ ແລະ ເຂົ້າໄປເລື້ອຍໆ ບ່ອນໃດທີ່ເຮົາຮູ້ສຶກເມື່ອຍ ແລະ ບ່ອນໃດທີ່ເຮົາຮູ້ສຶກວ່າສະດວກສະບາຍ ເຮົາກໍຈະພັກຢູ່ໃນຫັ້ນ ແລະ ສ້າງສະຖານທີ່ໃນຫັ້ນ ຫຼືວ່າເຮົາຈະປູກແປ້ຊື່ໆ ແລະ ທຳອາຫານການກິນ ກໍປະມານນັ້ນແຫຼະທຸກຄົນ. ແລະ ດຽວນີ້ເຮົາກໍຢາກອັບເດດພາບບັນຍາກາດສຳລັບມື້ນີ້ໃຫ້ພໍ່ແມ່ພີ່ນ້ອງກໍໄດ້ເບິ່ງໄດ້ຊົມນະ. ນີ້ກໍພ້ອມດ້ວຍທີມງານຂອງເຮົາສາມຄົນຄືເກົ່າ. ອັນນີ້ກໍບ່າວຄິດເຂົ້າປ່າ ກໍຊົມກັບຊື່ຊ່ອງທີ່ເພິ່ນຕັ້ງໄວ້ນະ. ເພິ່ນກໍເປັນຄົນບໍ່ຢ້ານ. ອັນນີ້ກໍເປັນບ່າວຄົມ ພກດ ແຕ່ວ່າມື້ນີ້ບໍ່ໄດ້ເລາະຊົນນະບົດເນາະ. ບໍ່ໄດ້ເລາະ ບໍ່ໄດ້ໄປຕິດຕາມແຕ່ລະຊົນເຜົ່າແຕ່ລະບ້ານ. ແຕ່ວ່ານີ້ກໍຄືວິຖີຊີວິດຊົນເຜົ່າເຮົາຄືກັນເນາະ ເດີນທາງທຸກຄົນ. ອັນນີ້ກໍເປັນອີກວິທີໜຶ່ງນະ ທີ່ເຮົາທຸກຄົນໄດ້ຢູ່ນຳກັນ. ເອົາ ໄປ. ໄປທາງນີ້ແຫຼະ. ກັບ ເຮົາໜ້າຈະບໍ່ໄດ້ກັບທາງນີ້ດອກ. ແມ່ນ ບໍ່ໄດ້ກັບທາງນີ້ໃດ໋ ກັບທາງອື່ນ. ກັບທາງໜ້າ. ໄປທາງໃດນາຍພານ? ທາງນີ້ບໍ່? ແມ່ນ. ເອົາໄປ ໄປທາງນີ້ກ່ອນ. ປາດໂທ້ ເສັ້ນທາງນີ້ມັນຍາກຂະໜາດເລີຍນະ. ຈະເຮັດຄົວ ເຮັດຄົວນີ້ກໍຊຸດໂຊມໄປແລ້ວ. ໂອ້ໂຫ ຄົວເນາະ. ປາດໂທ້ ຫັກໝົດໄດ໋ນີ້. ໂອ້ຍ ມັນຫຼາຍປີແລ້ວ. ເອີ ລະວັງເດີ ລະວັງເດີ ລະວັງໄດ໋ ລະວັງໄດ໋. ໂອ້ ໂອເຄຢູ່ບໍ່? ໜັກຫຼາຍນີ້ ເຈັບເລີຍ. ໂອ້ຍ ເຮົາຢ້ານວ່າລອດບໍ່ ລອດບໍ່? ໂອ້ຍ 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 ໂອ້ ລອດຢູ່ເນາະ. ໂອ້ໂຫ ເສັ້ນທາງນີ້ ສວຍງາມອີ່ຫຼີນະ ທຳມະຊາດ. ເວລາເຂົ້າປ່າເຂົ້າດົງ ເຮົາຈະບໍ່ສາມາດເຫັນນະ ຫຼືວ່າຈະບໍ່ສາມາດທີ່ຈະໄດ້ຍິນສຽງອື່ນ ມີແຕ່ໄດ້ຍິນສຽງນົກ. ນີ້ ໃບກະຈໍໄດ໋ນີ້ ສາມາດຕົ້ມເປັນນ້ຳກິນ. ປາດໂທ້ ໃບກົກໄມ້ ເປັນຕາງາມໆນະທຸກຄົນເອີຍ. ໂອ້ ຢາກໃຊ້ຊີວິດແບບນີ້ແຫຼະທຸກຄົນເອີຍ ມີຄວາມສຸກມາກ. ຄືອັນທຳມະຊາດໃນວົງສະແດງໜັງນະ. ໂອ້ໂຫ ຄັກອີ່ຫຼີເວີຍ. ເຮົາກໍເຄີຍມາຄັ້ງທຳອິດ ຫຼືວ່າຄັ້ງແລກນະທຸກຄົນ ມາກັບນາຍພານເພິ່ນນະ ທີ່ພາມາ ພາໄປນະ. ນາຍພານເພິ່ນກໍຄືຊິຫຼາຍເທື່ອຢູ່ ຫຼືຄືມາດຸໆຢູ່ ແຕ່ວ່າເຮົານີ້ມາຫັ້ນປີໜຶ່ງເທື່ອໜຶ່ງບາງເທື່ອນະທຸກຄົນ. ແຕ່ວ່າມື້ນີ້ກໍໂຊກດີໄດ້ໄປກັບພວກເພິ່ນນະ ພວກນາຍພານໃຫຍ່ໆ. ໄມ້ຢູ່ເຂດນີ້ກໍຈະມີໄມ້ແປກນຳນະ ໄມ້ແປກນີ້ເຮົາສາມາດທີ່ຈະດັງໄຟໄດ້. ໂອ້ ກໍ່ໄຟ ໂອ້ ມ່ວນອີ່ຫຼີເວີຍທຸກຄົນເອີຍ. ທີມງານຂອງເຮົາກະມີຜູ້ທີ່ນຳຫຼັງ ແລະ ມີຜູ້ທີ່ໄປໜ້ານີ້ນະ ມີທີມງານຂອງເຮົາ. ໂອ້ ມ່ວນເລີຍ. ຢູ່ນີ້ມີສັນຍານຢູ່ບໍ່? ມີ. ໂອ້ ຢູ່ພູນີ້ມີສັນຍານໄດ໋. ສັນຍານຫວຽດ. ສັນຍານຫວຽດບໍ່? ແມ່ນ. ໂອ້ໂຫ ເອົາທຸກຄົນ ຢູ່ຂອບເຂດນີ້ກໍຈະມີສັນຍານຫວຽດໄດ໋ ເພາະວ່າມັນສູງເດ້ ສັນຍານມັນຢູ່ລຸ່ມເດ້ທຸກຄົນ. ເສັ້ນທາງກ້ຽງຂະໜາດເລີຍທຸກຄົນເອີຍ. ໂອ້ໂຫ ມ່ວນອີ່ຫຼີເວີຍ. ຈັກໄມ້ອີ່ຫຍັງ ຫຼາຍຊະນິດເຮົາຈະບໍ່ຮູ້ເດ້ ຮູ້ແຕ່ໄມ້ແປ້ງຢ່າງດຽວນະ. ໂອ້ໂຫ ເວລາເຂົ້າປ່ານະ ເຂົ້າກັບນາຍພານນະ ມັນບໍ່ເໝາະເດ້. ເຂົາຫັ້ນຢາກຫັ້ນຫາຍິງນົກ ເຮົາຫັ້ນຢາກອັບເດດທຳມະຊາດນີ້ ມັນບໍ່ເໝາະສ່ຳໃດນະທຸກຄົນ. ໂອ້ ແຕ່ວ່ານາຍພານນີ້ກໍເປັນນາຍພານນັກຢູທູບເບີຄືກັນນະ ເປັນຊ່ອງບ່າວຄິດເຂົ້າປ່າໄດ໋ນີ້. ແມ່ນບໍ່? ແມ່ນ. ຝາກຕິດຕາມຊື່ຊ່ອງເພິ່ນ. ຕົ້ນໄມ້ກໍມີຫຼາຍຊະນິດນະ ທັງຕົ້ນໄມ້ທີ່ເຮົາສາມາດເຮັດເຮືອນໄດ້ ທັງຕົ້ນໄມ້ທີ່ເຮົາບໍ່ສາມາດເຮັດເຮືອນໄດ້ ກໍຄືຕົ້ນໄມ້ນ້ອຍໆ ຕົ້ນໄມ້ໃຫຍ່ ຕົ້ນໄມ້ສ່ຳພໍດີນະທຸກຄົນນະ. ຕົ້ນໄມ້ກໍມີໝາກທີ່ສາມາດນົກໄປກິນ. ເພາະເຮົາຈະໄດ້ຍິນສຽງນົກກະດົກໂກກໆໆ ຢູ່ເທິງຫັ້ນນະທຸກຄົນເອີຍ. ປາດໂທ້ ບັນຍາກາດນີ້ມ່ວນອີ່ຫຼີເວີຍ. ເວລາເຂົ້າປ່າເຂົ້າດົງ ເຮົາຈະໄດ້ຍິນສຽງສັດຢ່າງດຽວ ເຮົາຈະບໍ່ໄດ້ຍິນສຽງຢ່າງອື່ນນະທຸກຄົນ. ນີ້ ໂອ້ ເສັ້ນທາງນີ້ກ້ຽງຂະໜາດເລີຍ ເປັນຕາຢູ່ໄດ໋ເວີຍ. ນີ້ ໂອ້ ກ້ຽງອີ່ຫຼີເວີຍ ທຳມະຊາດນີ້ມ່ວນ ໂຄດມ່ວນອີ່ຫຼີເວີຍ. ປາດໂທ້ ໂອ້ ສຳຜັດບັນຍາກາດທີ່ບໍລິສຸດທີ່ສຸດ. ໂອ້ ງາມແຮງພຸ້ນ. ເຮົາໄດ້ຍິງນົກກະໂດກໂຕໜຶ່ງນະ ແຕ່ວ່າອັນບ່າວຄົມກັບບ່າວຄິດໄປເກັບແລ້ວທຸກຄົນ ບໍ່ຮູ້ວ່າມັນໄດ້ຫຼືບໍ່ນະ. ເປັນແນວໃດ ໄດ້ບໍ່? ໂອ້ ໃຫຍ່ບໍ່? ໂອ້ ນົກກະໂດກ ໃສລະ? ໂອ້ ນຳມາບ່າວເຂົ້າປ່າ. ໃສລະ ໄດ້ບໍ່ ໄດ້ບໍ່? ເບິ່ງ ໂອ້ໂຫ ສຸດຍອດເລີຍເນາະ. ມາ ມາ ນີ້ກະໂດກນະທຸກຄົນເອີຍ ພາສາເຮົາເອີ້ນວ່າໂປດນະນີ້ ແມ່ນບໍ່? ແມ່ນ. ນີ້ທຸກຄົນ ນີ້ຈະເປັນອັນໝາກໄມ້ທີ່ຄາບກະຮອກກິນໄດ໋ ມັນຕົກຫຼົ່ນລົງມານະທຸກຄົນນີ້. ນີ້ ຢູ່ນີ້ບໍ່ ເຈົ້າໄດ້ກະຮອກມື້ເຊົ້ານີ້? ແມ່ນ. ໂອ້ໂຫ ໄປອັນຢາມຢູ່ນີ້ເນາະ ໄປນັ່ງເຝົ້າຢູ່ນີ້. ໂອ້ໂຫ ບາງຢ່າງກໍມີບໍ່? ບາງຢ່າງມີບໍ່? ມີບໍ່? ມັນອອກນີ້ແຕ່ນີ້ ມີກະຮອກນີ້ບໍ່? ມີ. ໂອ້ໂຫ ປາດໂທ້ ທຸກຄົນ ແຕ່ວ່າບໍ່ພຽງແຕ່ກະຮອກເດ້ ທັງອັນນັ້ນນະ ຫຍັງອັນ ກະຮອກໝໍດ້ວຍ ກິນໄດ້ທຸກຄົນ ນີ້ ປາດໂທ້ ໂອ້ໂຫ ປາດ ລຽນແບບສຽງກະຮອກ. ໂອ້ຍ ເກັ່ງອີ່ຫຼີເວີຍ. ບໍ່ ເຮົາຕ້ອງເອີ້ນກະຮອກໃຫ້ກະຮອກມາ. ແນວນັ້ນເນາະ. ແມ່ນ. ເຄີຍ ເວລາເອີ້ນເຄີຍ ມັນມາຢູ່ບໍ່? ເຄີຍຢູ່ ໄດ້ໂຕໜຶ່ງມື້ວານນີ້. ໂອ້ ແລງມື້ວານນີ້ ເຮົາເອີ້ນນີ້ແຫຼະ ພໍດີມັນມາແລ້ວ ເຮົາເອົາໜາທະນູຍິງເລີຍ. ແນວນັ້ນເນາະ. ໄດ້ແຕ່ໜຶ່ງ. ໂອ້ໂຫ ຄັກເວີຍ ຄືຊິມີກະຮອກຫຼາຍເນາະແຖວນີ້ເນາະ. ຫັ້ນ ຄືສຽງກະຮອກເລີຍ ມີພອນສະຫວັນ. ເຮົາໄປຕາມປ່າດົງລຶກປ່າແກ່ນີ້ແຫຼະທຸກຄົນ. ບໍ່ມີເສັ້ນທາງແລ້ວໃດ໋ ມີແຕ່ວ່າເສັ້ນທາງຢູ່ໃນສະໝອງ. ຖ້າສົມມຸດວ່າເຮົາລຶ້ງເຄີຍ ເຮົາຮູ້ ເຮົາກໍບໍ່ຫຼົງນະ. ຖ້າວ່າຄືແບບເຮົານີ້ບໍ່ຮູ້ນີ້ ເຮົາຈະຫຼົງທາງເລີຍເດ້. ອັນນີ້ເວົ້າງ່າຍກໍເປັນເສັ້ນທາງລັດເລີຍນະທຸກຄົນ. ເຮົາລັດໄປໂດຍບໍ່ໄດ້ໄປຕາມເສັ້ນທາງ ແຕ່ວ່າຕາມໄປມືດມື ໄປທົ່ວທີບເລີຍ ແຕ່ໃຫ້ມັນຖືກຢູ່ຈຸດເຮົາຢາກຢູ່. ເຮົາຢູ່ກໍແມ່ນເປົ້າໝາຍເຮົາລົງຫ້ວຍນະ ຫ້ວຍຊື່ວ່າຫ້ວຍອຳປອງນະທຸກຄົນ. ອັນນີ້ໄປພຸ້ນເລີຍ. ໂອ້ ທຳມະຊາດຍັງອຸດົມສົມບູນຢູ່ນະທຸກຄົນເອີຍ. ເອົາເຖາະ ເອົາແນວໃດບາດນີ້ ບໍ່ວ່າເດີ ຫຼົງທາງໄດ໋ ບໍ່ຫຼົງເດີ ບໍ່ຫຼົງເດີ. ເອົາດີໆເດີນາຍພານເອີຍ. ອັນນີ້ບໍ່? ເອົ້າ ນີ້ວ່າວຽນໆອີກດອກ. ເອົາ ຄິດວ່າໄປທາງນີ້ ບໍ່ແມ່ນ. ເອົາ ເຂົ້າທາງນີ້ອີກເວີຍ. ນີ້ ເອົາ ເຂົ້າປ່າເຂົ້າດົງແບບນີ້ ຖ້າເຮົາບໍ່ຮູ້ ມັກຈະຫຼົງທາງເລີຍເດ້ທຸກຄົນ. ຫຼາຍຄົນໄດ໋ ຈົນບໍ່ຮູ້ກັບນະທຸກຄົນ. ເສຍຫາຍໄປເລີຍນະ ຫາຍໄປເລີຍແບບນັ້ນນະ ຫຼາຍຄົນນະ ຫຼືວ່າເຂົາຫຼົງທາງເດ້. ໂອເຄທຸກຄົນ ດຽວນີ້ກໍກຳລັງຈະຮອດຫ້ວຍອຳປົງແລ້ວ. ພັກນີ້ແຫຼະທຸກຄົນ ນີ້ ບ່ອນມັນກ້ຽງໆຫັ້ນ ບ່ອນມັນສະອາດສະອ້າງຫັ້ນ ມັນມີກໍໄຟຂອງພີ່ນ້ອງທີ່ເຂົາກໍ່ໄວ້ນະ. ເອົາທຸກຄົນ ດຽວນີ້ເຮົາຮອດຈຸດທີ່ເຮົາຢາກພັກຜ່ອນນະທຸກຄົນ. ເອົາເບິ່ງກ່ອນ ເວລາເຮົາເຂົ້າປ່ານະ ເວລາເຮົາຫາຟືນ ແບບວ່າມັນມີຝົນຕົກ ເຮົາບໍ່ຕ້ອງເກັບຟືນໂຕມັນລົ້ມແລ້ວນະທຸກຄົນ. ເຮົາກໍຕ້ອງຫາຟືນໂຕມັນແຫ້ງ ແບບວ່າມັນຍັງບໍ່ທັນລົ້ມ ແລ້ວມາຕັດ ແລ້ວເຮົາດັງມັນລຸກໄວ ລຸກງ່າຍນະ. ນີ້ເຫັນບໍ່ ມັນແຫ້ງເດ້. ເຖິງວ່າຝົນຕົກ ອັນນີ້ກໍມັນບໍ່ປຽກນະຂ້າງໃນ ແຕ່ວ່າຖ້າເອົາໄມ້ໂຕມັນລົ້ມນີ້ ມັນ ໂອ້ຍ ຊຶມໝົດເລີຍ. ອັນນີ້ຈະເປັນເຕັກນິກໃນການກໍ່ໄຟເນາະ. ແມ່ນ. ຕ້ອງເຮັດແບບນີ້ໄດ໋ທຸກຄົນ ເພື່ອຈະມີເຊື້ອໄຟຕິດໄວ້. ເພື່ອຈະມີເຊື້ອໄຟຕິດໄວ້ ແບບວ່າ ຖ້າເຮົາເຂົ້າປ່າເຂົ້າດົງ ກ່ອນເດີ ຊິປຸງແຕ່ງອາຫານກ່ອນເດີ. ເຮົາບໍ່ໃສ່ຫຍັງເລີຍເດ້ ມີແຕ່ໃສ່ອັນນ້ຳມັນນີ້ ໃຫ້ມັນ ມັນຫວານແປ້ງນົວເດ້ ເກືອ ໂຢ ບໍ່ເຄັມບໍ່ບາວ. ເອົາມາເລີຍ ເອົາມາເລີຍ ເອົາມາໃຫ້ ໂອເຄ. ປະມານນີ້ແຫຼະທຸກຄົນ. ອັນນີ້ໄດ້ບໍ່? ນີ້ແຫຼະທຸກຄົນ ອາຫານເຂົ້າປຽກເດ້. ເຂົ້າປຽກແບບຄົນຊົນເຜົ່າເຮົາມັກກິນ ຫຼືວ່າຄົນບູຮານມັກກິນນະ. ອັນນີ້ກໍເປັນອາຫານໃນການປະຢັດໄດ໋. ຖ້າຜູ້ໃດບໍ່ມີອາຫານນະ ສະບຽງອາຫານບໍ່ພໍ ເຮົາກໍປະຢັດກິນແບບນີ້ແຫຼະທຸກຄົນ. ນີ້ກໍປະມານປ່ອງເຄິ່ງໄດ໋ ບໍ່ເຖິງປ່ອງນະ. ແຕ່ວ່າເຮົາໄດ້ອາຫານກໍສ່ຳນີ້ແຫຼະທຸກຄົນເອີຍ. ເອົາ ທຸກຄົນ ກິນນຳກັນເລີຍ. ທຸກຄົນ ອາຫານຢູ່ປ່ານີ້ກະ ຈຸດອ່ອນກໍຄືເຮົາກິນຫຼາຍນະທຸກຄົນ ບໍ່ຄືເຮົາຢູ່ໃນເຮືອນເດ້. ຖ້າເຮົາໄດ້ເອົາຂຶ້ນເຂົ້າຫັ້ນຫຼາຍໆກະ ໂອ້ ເຮົາກິນສະໜຸກສະໜານ. ແຕ່ອັນນີ້ຫັ້ນກະປະຢັດແດ່ນະ. ກິນບໍ່ໝົດ. ກິນບໍ່ໝົດບໍ່? ເອົ້າ ກິນບໍ່ໝົດບໍ່ນີ້? ກິນໄໝ? ໂອ້ຍ ໝໍນີ້ ມາໂຍນມາໝໍນີ້ ໝໍນີ້ ຫິວແຮງເນາະ. ບໍ່ ໄດ້ ຮູ້ສຶກດີຂຶ້ນຢູ່ບໍ່? ໂອ້ ເອົາ ນີ້ ທີມງານຂອງເຮົາກໍກິນເຂົ້າກໍລຽບຮ້ອຍນະທຸກຄົນ. ນ້ຳກໍແບບນ້ຳທຳມະຊາດເລີຍ. ດຽວນີ້ເຮົາຮູ້ສຶກວິນຫົວແດ່ໜ້ອຍໜຶ່ງ ເຮົາບໍ່ຮູ້ວ່າສາເຫດຫຍັງເນາະທຸກຄົນ. ບໍ່ຮູ້ວ່າຊິເດີນທາງຕໍ່ໄປໄດ້ຫຼືບໍ່ນະ. ເອົາ ທຸກຄົນ ອັນນີ້ເປັນຄລິບໃນການເດີນທາງແຕ່ຫ້ວຍຕັງກື ຫຼືແຕ່ທີ່ພັກໄປຮອດນີ້ກໍປະມານນີ້ແຫຼະທຸກຄົນ. ໃນການເດີນທາງຂອງເຮົາກໍຍາກແດ່ ລຳບາກແດ່ນະ. ກະອັນນີ້ແຫຼະທຸກຄົນ ເຂົາເອີ້ນວ່າຄົນເຂົ້າປ່ານະ ກໍຕ້ອງເຈີອຸປະສັກຫຼາຍສິ່ງຫຼາຍຢ່າງນະ. ອາຫານການກິນບໍ່ ນ້ຳກອກນ້ຳກິນບໍ່ ອີ່ຫຍັງຕ່າງໆ ກໍປະມານນີ້ແຫຼະທຸກຄົນ. ແຕ່ວ່າດຽວນີ້ເຮົາກໍຢາກເດີນທາງຕໍ່ໄປນະທຸກຄົນ. ກະສຳລັບ EP ນີ້ກະເຮົາກໍຢາກຂໍຈົບສ່ຳນີ້ກ່ອນ ເພາະວ່າ ເພາະວ່າຢູ່ ຢູ່ປ່າແຫ່ງນີ້ມີຄົນຕາຍ.